ຕົວໜາວເນາະ ສະແງດເນາະ ສະແງດບໍ່? ສະແງດຄືໜາວ. ອັນນີ້ມັນຄືທະນາຄານເຂົາເລີຍໄດ໋ 10 ປາຍໂຕ ເກືອບ 20. ຕະລະປຶກຕະນະນະ ກະບວຍອາຕັງ. ໂອ້ ເພິ່ນຊິມັດແຂມພຸ້ນ. ບັນຍາກາດຕອນນີ້ກໍຕາເວັນຄ່ອຍຄ່ຳລົງແລງແລ້ວທຸກຄົນນີ້ ຕາເວັນກໍຊິລັບຂອບຟ້າລະ. ຕອນນີ້ເຮົາມາຮອດທີ່ບ້ານປະຍຸຍໃຕ້ທຸກຄົນ ມາຕໍ່ກັນທີ່ປະຍຸຍໃຕ້ນະ. ໂອ້ໂຫ ສຽງຕູ້ສຽງເປີດເພງດັງບຶ້ມຢູ່ແທ້. ໂອ້ໂຫ ຄວາມມ່ວນຊື່ນທຸກຄົນ. ປາ ໂຕໄດ້ແຂມຫຼາຍເນາະ ຍັງສານຄ້ອງສານກະຕ່າຄືເກົ່າບໍ່? ອາຊີບຈັກສານເນາະ. ເຫັນບໍ່ ບ້ານທີ່ມີໄຟຟ້າໃຊ້ ເຂົາເຈົ້າຈະຊື້ແຜ່ນໂຊລາເຊວມາສາກໄວ້ ໃນການບ້ານໃນຊ່ວງທີ່ມັນແດດທຸກຄົນ. ຄ່ຳມາແລ້ວ ອາກາດເຢັນໆແຖວນີ້. ອໍ ໂທ້ ມີແຕ່ລົດໄວລຸ້ນແຖວນີ້ ທໍ່ດັງໆທັງນັ້ນເລີຍເນາະ ລົດເນາະ. ທຸລະກິດບ້ານສວນ ທຸລະກິດນັ້ນຂາຍແຂມ. ພຸ້ນ ໂອ້ ມາກວດກາເບິ່ງຄັກແນ່ເນາະ. ອັນກວດວາຍເຫີມ ຕະໝອຍເຕາະ ແຂກຄົນມາ ມາກວດກ່ອນເດ້. ໂອ້ ເຮັດອັນນີ້ແຕ່ລະມື້ລະມື້ເນາະ. ດອກແຂງເຕັມຫູເຕັມຫາງ. ພຸ້ນ ລູກຫຼານນີ້ບໍ່ໄດ້ເຮັດຊ່ອຍເລີຍ ນັ່ງຢູ່ນີ້. ຊິໄປອາບນ້ຳບໍ່ນີ້? ເອົາເປີຍເດີບໍ່? ຮະ? ຕົວໜາວເນາະ ສະແງດເນາະ ສະແງດບໍ່? ສະແງດຄືໜາວ. ເອົາ ທຸລະກິດຕາມລະດູການ ຂາຍແຂມ. ສະອຶຍ ຫຼາຍນີ້ຄືສະອຶຍ. ທັງລູກທັງຫຼານທັງແມ່. ແມ່ນ ເຫັນຊົນເຜົ່າເວົ້າພາສາຊົນເຜົ່າ. ເຫີມບຣູເຕີງບຣູ ເຫີມຢວນເຕີງຢວນ. ໂອ້ ອາກາດໜາວພໍດີເລີຍໃນການອອກແຮງງານຍາມແລງໆ. ເຈະ ເບິ່ນປະເຕີສະນົວໄນເຫີມ ມາກະວັດແຕ່ໄນເຈີ ດັງອາຈວຍ ດັງອາຈວຍປະນັ້ນລະແອນ. ມີເວລາຫາເງິນແຕ່ຊ່ວງທີ່ແຂມເປັນດອກ ກາຍນີ້ປະມານເດືອນໜຶ່ງນີ້ກະ ລະດູການນີ້ກະໝົດໄປນະ. ກະມີຮູ້ວ່າຊິຫາຫຼືມາຂາຍອີກບາດນີ້ ຫາເຄື່ອງປ່າຂອງດົງ ຫາດອກເຜິ້ງມາຂາຍອີກ. ອໍ ລູກຫຍ້າກັບລູກ ແມ່ຫຍ້າກັບລູກໃພ້ນີ້ເຮັດຊ່ອຍດຽວເລີຍ. ເບິ່ນໝູກະໂລໝູເບາະແມ່ນບໍ່? ຮະ ຕະເຕາະ ບໍ່ຮອດເນາະ ຮອບ ຮະ ອໍ ກ່ອນກະມຸຍ. ເອົາມົວແຊ່ ມາຢູ່ພີ້ເນາະ. ເອົາ ຫານີ້ຂາຍຊ່ອຍກັນ ເພື່ອຊື້ເກີຊື້ແປ້ງໂນ່. ຂ້ອຍຕີລາຄາເປັນເງິນບາດບໍ່ເປັນ ເຂົາເອີ້ນວ່າ 20,000 ດົງນີ້ ເປັນເງິນບາດບໍ່ຮູ້ວ່າເທົ່າໃດ ແຕ່ມັນເປັນ 20,000 ກີບນະ. ຈັກບາດ? ຕໍ່ 100 ໜຶ່ງ. 60,000 ກີບຕໍ່ 100 ໜຶ່ງ. 50 ບາດ 30 50 ບາດ ປະມານ 40 ບາດ. ນັ້ນແຫຼະ 20 ບາດ 40 ບາດ. 40 ບາດ. ນັ້ນແຫຼະ. ອໍ ກິໂລໜຶ່ງ 40 ບາດເນາະ. 40 ບາດ. ຮະ ຍາມໜໍ່ໄມ້ແຫ້ງກະໄປເອົາໜໍ່ໄມ້ມາຕາກແຫ້ງ ມາເຮັດແຫ້ງຂາຍ. ຢູ່ລຸ່ມນີ້ຈະເປັນທົ່ງນາແຊງເຂົາເຈົ້າເດ້ ທຸກຫຼັງຄາເຮືອນເລີຍຊ່ວງນີ້. ຮະ ນີ້ກຳລັງເຮັດເຮືອນຫຼັງໃໝ່ ເອົາແຄມມາແລ້ວກໍຕັກເອົາຂຶ້ນມາຢູ່ເທິງ ເຕັມເດ້ ມີແຕ່ດອກແຄມທັງເບິດ. ອັນນີ້ລູກຫຼານກຳລັງສອນສາວນະ ກຳລັງຊິເປັນຜູ້ສາວນະ. ກ່ອນເຈົ້ານີ້ກຳລັງຊິເປັນຜູ້ສາວເນາະ ກຳລັງຊິແຈະຂະໂມດນຳນີ້. ຊິເປັນຜູ້ສາວເນາະ ທາຂະແປ້ງແລ້ວບໍ່ນີ້ ເບິ່ງ ອີລຸງເບິ່ງ. ກວດກາເບິ່ງກ່ອນ ທາສະຕິກ ທາຂະແປ້ງແລ້ວຊ່ຳນີ້ 11 12 ປີ ຢ່າງນີ້ໄດ໋. ເຂົາເຈົ້າລົມກັນນີ້ປະມານ 10 ມື້ກໍເອົາກັນໄດ້ ເຂົາເຈົ້ານະ ຕັດສິນໃຈໄວຂະໜາດເລີຍ. ເອົາ ຈັກໜ້ອຍກໍໄປອາບນ້ຳເນາະ ສະແງດມັນເປື່ອຍເດີເນາະ. ບໍ່ອີ່ລະ ທາຂະແປ້ງແລ້ວບໍ່? ນະ ທາຂະແປ້ງ ທາສະຕິກແລ້ວບໍ່? ທາແລ້ວເນາະ. ປູລຸຍໄປລອຍຢູ່ທ່າແລ້ວນີ້. ເອົາ ຂໍ ຊ່ຳນີ້ເປັນຜູ້ສາວໄດ໋ ບ້ານເຂົາໄດ໋. ຖ້າວ່າຮອດ 20 ປີນີ້ຫາຜົວບໍ່ໄດ້ເນາະ ຍາກເນາະ ແຖວນີ້ເນາະ. ອາຍຸຮອດ 20 ປີ ຫຼື 30 ປີແລ້ວໄດ໋ ບ້ານເຮົາເອີ້ນວ່າສາວ ເປັນຜູ້ສາວເຕັມຮ້ອຍ ແທບສ່ຳນັ້ນ. ແຕ່ວ່າເຂດນີ້ນີ້ ຮອດ 20 ປີໄດ້ຫາຜົວຍາກ ສ້າງຄອບຄົວຍາກຫຼາຍ. ຍັງມີຜູ້ມາລົມໄດ້ຮອດ 20 ປີເດ້. ເຂົາເຈົ້າຈະມີສະເໜ່ແຮງແຕ່ຊ່ວງ 15 16 17 ປີ ສູງສຸດລະຮອດ 17 ແຫຼະ 18 ນີ້ກໍສູງສຸດແລ້ວ. ເອົາ ຢູ່ນີ້ມີສັນຍານໂທລະສັບ ທີ່ເຂົາເຈົ້າເປີດເພງນີ້ຄືດາວໂຫຼດໄວ້ເຊື່ອມເມມໂມຣີ ແລ້ວກໍມາເປີດຢູ່ພີ້. ເອົາ ຍ່າງເລາະບ້ານກ່ອນທຸກຄົນ ພາກັນເບິ່ງໂທລະສັບ ພຸ້ນ ຂຶ້ນໄປຫາສັນຍານນະ. ໄວລຸ້ນຜູ້ບ່າວນະ ຜູ້ບ່າວນີ້ ເບິ່ງ ຜູ້ບ່າວຂຶ້ນໄປຫາສັນຍານ ຂຶ້ນໄປຫາສັນຍານໂທລະສັບ ຜູ້ບ່າວໃດ໋ ເພາະວ່າຂຶ້ນໄປພຸ້ນມັນມີສັນຍານ 4G ຫຼັກເກົ່າ ຂຶ້ນໄປພຸ້ນແລ້ວກໍປ້ອຍຮອດສະປອດ ເຊື່ອມໄວຟາຍເຮີດຢູ່ນີ້ນີ້ ເອົາໂທລະສັບມັດຢູ່ຖົງຢາງໄວ້ເລີຍ. ບໍ່ແລ້ວ ເຂົາເຈົ້າຂຶ້ນໄປນັ່ງເບິ່ງພຸ້ນເລີຍດາ. ໄວລຸ້ນຜູ້ບ່າວ ອໍ ໂອເຄ ເບີດສັນຍານປະເປິງກິນເນາະ. ອໍ ມີສັນຍານຢູ່ເທິງ ຄັກເອີຍ. ອັນນີ້ໄດ້ປີນກົກໄມ້ໄດ້ ເພື່ອຊິໄດ້ສັນຍານ. ເອົາ ມາເບິ່ງການຊື້ການຂາຍ ເຂົາເອີ້ນວ່າຮ້ານຄ້າຊຸມຊົນ ຈະມີຢູ່ນີ້ລະ. ໂອ້ ຂາຍເບເນາະ ຂາຍເບພ້ອມ ຂາຍນ້ຳມັນລົດ ຂາຍປາກະປ໋ອງ ພໍໄດ້ເກັບຫ້າເກັບສິບໄປໃນແຕ່ລະມື້. ໂອ້ ອັນນີ້ແຈ່ວ ອັນນີ້ກິນແມງນີ້ເນາະ ຈາມແມງເອີຍນີ້ ແຈ່ວຂີງ. ອໍ ບ້ານສວນ ເອົາລູກແລ້ວ ໂອ້ ຕັ້ງຮ້ານເລີຍເນາະ ແມ່ນບໍ່? ຕັ້ງຮ້ານ ກິນເຫຼົ້າດຸແລ້ວຢູ່ນີ້ເນາະ ແມ່ນບໍ່? ໂອ້ ລະວັງມັນຖືກຫູເດ້ ຕະປູນີ້ມັນຍັງມາເຄືຫູແທ້. ອໍ ມີບ່ອນນັ່ງຊົມວິວ ນັ່ງແບບຟິວໆ ແບບໃຊ້ວິຖີຊີວິດແບບບ້ານໆ ຜູ້ບ່າວຍຸກເກົ່າຈະໄດ້ສຳຜັດກັບບັນຍາກາດແບບນີ້. ນັ່ງຫຼິ້ນກັນນີ້ທາງໜ້າທາງຫຼັງ. ໂອ້ ບ່ອນນັ່ງກິນເຫຼົ້າເນາະ ຄັກເນາະ. ອໍ ຂາຍແຄມ ຊື້ແຄມໄປນຳ. ເກີດດົງແລ້ວເມີຍເນາະ ເກີດດົງແລ້ວ. ເກີດສ້າງຄອບຄົວແລ້ວ. ຈັກຄົນແລ້ວ ລູກແມ່ຈັກຄົນແລ້ວ? ລູກຂອງແມ່ ໜຶ່ງຄົນນະ ໜຶ່ງຄົນ. ເນາະ ແກຊ່ວຍເກີດດົງເນຍເນາະ. ໂອ້ ເພື່ອຊິປຸກເຮືອນໄດ້ເນາະ ຂຸດນີ້ພໍແຮງເນາະ. ເອົາສວານ ເອົາເສມມາຂຸດລົງ ບູ້ ເພື່ອຊິຕັ້ງເຮືອນໄດ້ ບໍ່ທຳມະດາທຸກຄົນ. ເບິ່ງດູເຮືອນເພິ່ນ ຝາໄມ້ເຕາະເຄາະໄມ້ລືມ ຫາກິນເລືອດຢູ່ນີ້. ສິ່ງທີ່ຂ້ອຍສະອອນທີ່ສຸດນັ້ນຄືທຳມະຊາດທຸກຄົນ. ໂອ້ ມີຮູ້ວ່າເຂົາເຈົ້າມາຕັ້ງແຕ່ປີ 1900 ເທົ່າໃດບຸຢູ່ບ້ານນີ້. ເຮົາສັງເກດເຫັນແຕ່ວ່າມີຕົ້ນໝາກມີ້ນະ ຕົ້ນໄມ້ກິນໝາກຫຼາຍ ແຫຼ່ງງົວແຫຼ່ງຄວາຍ ຕົ້ນກາເຟ ຕົ້ນຢາງບົງ ເຂົາເຈົ້າລົງໄປທາງນັ້ນ. ໃນຊ່ວງເວລານີ້ ເສັ້ນທາງນີ້ ມີລົດຈົກລົດດຸດເຂົ້າມາ ເຂົາເຈົ້າກະ ຊ່ວງເວລາເຂົາມາເຮັດທາງ ເຂົາເຈົ້າກະຈ້າງເຂົາກວາດອັນນັ້ນເຮີ ພໍໄດ້ຕັ້ງເຮືອນຄົວ ພໍໄດ້ຕັ້ງຮ້ານຄ້າຂາຍເລັກໆນ້ອຍໆ. ປັດຈຸບັນນີ້ເສັ້ນທາງບ້ານປະຍຸຍເຮົາໄປຮອດບ້ານບູລະແຕບ ບ້ານທີ່ຊຸມເຮົາຈະໄປນີ້ ໄດ້ຮັບການບຸກເບີກມາໃໝ່ໆ ທຸກຄົນເອີຍນະ. ດຽວ ເຮົາຊິຖ່າຍທອດວິຖີຊີວິດ ຣີວິວເສັ້ນທາງເຮົາໄປຮອດບ້ານບູລະແຕບ ມາໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງອີກເທື່ອໜຶ່ງ. ອໍ ຄູເຮີດເລີຍເນາະ ດູດົງລະຕາຕັ້ງເນາະ. ອໍ ໃສ່ຊຸດຂຽວຄັກອີ່ຫຼີມື້ນີ້. ແຂມ ທຸລະກິດທອງຄຳຂຽວ. ອໍ ຈັ່ງຊີ້ໃດ໋ ວິຖີຊີວິດຂອງຜູ້ຊາຍຢູ່ແຖວນີ້ນີ້ ຄ່ຳມານີ້ ອາບນ້ຳແຕ່ງໂຕແຕ່ເວັນໃດ໋. ຈັ່ງຊີ້ໃດ໋ ສຸພາບລຽບຮ້ອຍ. ຮອດຊ່ຳນີ້ເຂົາເຈົ້າຈະຍ່າງເລາະຫາຫຼິ້ນກາງບ້ານ ຕາມວິຖີຊີວິດຂອງເຂົາ. ບ້ານສວນ. ໂອ້ ໃຊ້ຕິດນ້ຳຕະຫຼອດເລີຍລົດແຖວນີ້ເນາະ. ໂອ້ ຄັກ ລົດຫວຽດນາມ. ໃບຕື້ນີ້ລະຫັດແຂວງກວາງຈິ. ໃບຕື້ນີ້ 74 ແຂວງກວາງຈິ. ຊື້ມາແຕ່ຫວຽດນາມເບິດເລີຍ. ໄປລະ ຍາຍຈ້ວຍ ໄປລະອັນ ເຖົ້າແລ້ວ. ອໍ ພັກຜ່ອນຢູ່ເຮືອນແລ້ວເນາະ. ກະເຕະງວຍໜຶ່ງບລອງເຮີ. ອໍ ໂອ້ ມີນ້ຳລິນໄຫຼຕະຫຼອດເລີຍເດ້. ກິນລະດົງບໍ່? ໜາວເບະບໍ່ກິນດົງເກີຍໆ. ອໍ ເປັນເລົ້າເຂົ້າ. ເອົາ ສຽງເພງດັງຕຶມໆ ຮອດຍາມແລງມາ ເຂົາເຈົ້າກໍຟັງເພງ ເຂົາເຈົ້າໂຫຼດໄວ້ດອກແຖວນີ້ ໂຫຼດມາເສີມເມມໂມຣີໄວ້ແລ້ວກໍຟັງ. ຮະ ມື້ອື່ນເຊົ້າມາເຂົາເຈົ້າກໍປ່ອຍໄປຕາມປ່າຕາມດົງ ມັນໄປຫາກິນເອງ. ບາງເທື່ອເຂົາປ່ອຍມັນຜູ້ ສາມສີ່ມື້ມັນລົງມາເທື່ອໜຶ່ງ ຄວາຍນີ້ ເຈົ້າໄມ່ໄດ້ຜູກມັນ. ຄວາຍນີ້ເປັນຄວາຍ ເປັນສັດລັກແກ່ ແກ່ໄມ້ມາເຮັດເຮືອນ ແກ່ໄມ້ລັກໂຮ ແກ່ໄມ້ພຸງໄມ້ພາງ ໄມ້ມາເຮັດຫ້າວໂຮ ລ້ວນແລ້ວແຕ່ໃຊ້ແຮງງານສັດທັງນັ້ນເລີຍ. ໂອ້ໂຫ ອັນນີ້ຄືຄວາຍນີ້ມັນຈະລົງມາແຕ່ພູເດ້ ມັນລົງມາເອງເດ້ນີ້ ຄວາຍທີ່ເຂົາເຈົ້າປ່ອຍລົງພູ. ຄ່ຳໆ ມັນລົງມາເອງ ປະມານສາມສີ່ມື້ມັນລົງມາເທື່ອໜຶ່ງ. ໂອ້ໂຫ ມີເຈົ້າຂອງໄປໄລ່ເອົາ. ຮຽກແຍ່ກະ ຮຽກແຍ່ບໍ່? ໂອ້ ມຸດ ເຈົ້າໜຶ່ງນີ້ເນາະ. ປາໂຕ ຄວາຍເຈົ້າໜຶ່ງທຸກຄົນ. ໄປ ເອົາເບິ່ງທີ່ລຶກ ອັນນີ້ມັນຄືທະນາຄານເຂົາເລີຍໄດ໋. 10 ປາຍໂຕ ເກືອບ 20. ອັນນີ້ຄືສັດລ້ຽງ. ໄປອິດຕະກໍທາງໝໍ ໄປອິດຕະກໍກີ້ບໍ່ ຕະເບີນ. ອໍ ໄປ ເຮົາໄປເບິ່ງວ່າເຈົ້າຂອງຄວາຍນີ້ມັນຢູ່ຊິເລີ. ແຕ່ກໍໃຊ້ລູກສາວ ລູກສາວນີ້ໄປໄລ່ໄປປ້ອງເອົາຍາມແລງໆນະ ບາງມື້ມັນກໍມາເອງ. ເອົາ ຢູ່ກັບງົວ ຢູ່ກັບຄວາຍ ສັດລ້ຽງຕ່າງໆ. ອຸ້ຍ ອັນນີ້ ໂຈ້ຍ ຕຸ້ຍຕຣຽກ. ປະແດະກົວອັນ ອໍ ໃນອາກລາຈຸກໍນະ. ໂອ້ ເພິ່ນຊິໄປປ່ອຍຄວາຍ ແຕ່ຣຶບແໜ້ນແຊງເນາະ. ສ່ວນຫຼາຍມັນລົງມາຕອນເຊົ້າ ມັນລົງມາຕອນເຊົ້າ ແລ້ວກໍຂັງໄວ້ ເຮົາຈະເອົາເກືອເອົາໄປໃຫ້ມັນກິນຢູ່ໃນເຄາະໃນແລງ. ແລ້ວຕອນຄ່ຳໆນີ້ເພິ່ນຈະປ່ອຍໄປພຸ້ນໄດ໋ ປ່ອຍຂຶ້ນໂນນພູພຸ້ນໄດ໋. ປ່ອຍໃຫ້ມັນໄປຫາກິນຈາກທຳມະຊາດ ຫາກິນຫຍ້າພຸ້ນແຫຼະ ຕາມປ່າຕາມດົງນະ. ອັນນີ້ຄືການເອົາຄວາຍໄປ ປ່ອຍຄວາຍໄປສູ່ທຳມະຊາດ ໄມ່ໄດ້ຜູກ ໄມ່ໄດ້ລ້ຽງມັນດອກ. ມື້ເຊົ້າມັນຈະລົງມາກິນເກືອໄດ໋. ໄປ ໂອ້ ຄັກ ປະມານ 10 ປາຍກວ່າໂຕ. ຕະລະປຶກຕະນະນະ ກະບວຍອາຕັງ. ໂອ້ ເພິ່ນຊິມັດແຂມພຸ້ນ ກະບວຍນີ້ຄືມັດ. ໄດ ແບະມາແຕ່ປ່າ ແລ້ວກໍຍັງໄດ້ຈັກຕໍ່ອີກເນາະ ແຈ້ປຶກແອນ. ເອົາມັດແຂມ ມັດເປັນຈຸກເປັນຈຸກ ມັດແຂມ ມັດແຂມແຫຼະ. ມັດແຂມ ຂາຍແຂມ ໂລ 20,000 ບໍ່ຢູ່ພີ້? ບໍ່ຮອດ 15,000 ດົງ. ເອີຍ ໂອ້ ມາຮອດພີ້ແລ້ວເຈົ້າ ໄວເນາະ. ໂອ້ ນະ ພຸ້ນ ອະນາໄມຄັກອີ່ຫຼີ. ອະນາໄມໄປ ລູກຫຼານເອົາມາແລ້ວເພິ່ນອະນາໄມ. ຄ້າຂາຍ ອັດຕາແລກປ່ຽນເງິນຕາແຖວນີ້ນະ ເຂົາເຈົ້າຊື້ຂາຍກັນໃນເງິນກີບກັບເງິນດົງ ເງິນກີບຂອງ ສປປ ລາວເຮົາກັບເງິນຫວຽດນາມ ເຂົາເອີ້ນວ່າຕະກຸນເງິນດົງຂອງຫວຽດນາມ. ເຂົາແລກປ່ຽນກັນສິນຄ້າແຖວເຂດນອກນີ້ ຄັນທ້ອງຖິ່ນນີ້ ເຂົາເອົາ 10 ຕໍ່ 10 ເລີຍນະ 10,000 ກີບກໍຄື 10,000 ດົງເລີຍນະ. ຄັນວ່າອັດຕາແລກປ່ຽນຕາມອັດຕາທະນາຄານນີ້ ໜ້າຈະມີໄດ້ຊ່ຳນີ້ດອກທຸກຄົນນະ. ເງິນກີບເຮົາຈະລື່ນໄປໜ້ອຍໜຶ່ງ ຄ່າເງິນດົງນີ້ກໍຈະຫຼຸດເງິນກີບໄປໜ້ອຍໜຶ່ງ. ຈູແຕ່ດຸຍປ້ອງບໍ່? ປີນີ້ ສະກົວນີ້. ໂອ້ ເອົາເສມມາແຕ່ຂຸດອັນກົ້ນເອົາ ຂຸດນາໄດ໋ ມີ ມີຄວາຍ ມີລົດໄຖ ນາທີ່ມັນຫຼົ່ມຫຼາຍໆ ເຂົາເຈົ້າກໍໃຊ້ຈົກນີ້ໄປຂຸດເອົາ. ໂອ້ ເຮົາຍ່າງຮອບບ້ານ ປະຍຸຍເຕີ ປະຍຸຍເນີ ມື້ນີ້ຈົນຄ່ຳທຸກຄົນເລີຍ. ເວລາຕອນນີ້ກໍພໍດີ 5 ໂມງ 10 ນາທີ 17 ນາລິກາກັບ 10 ນາທີທຸກຄົນ. ພວກເຮົາຊິໄດ້ປິດຄລິບຢູ່ນີ້ນະ ຊິໄດ້ເດີນທາງໄປໝູ່ບ້ານຕໍ່ໄປແລ້ວທຸກຄົນນະ ໄປພຸ້ນລະ. ບາງເທື່ອມັນຄ່ຳມັນມືດ ພວກເຮົາກໍຊິບໍ່ໄດ້ຖ່າຍທອດວິຖີຊີວິດມາໃຫ້ພໍ່ແມ່ພີ່ນ້ອງເຮົາໄດ້ຮັບເບິ່ງນະ ອາດຈະໄປພົບກັນໃນມື້ເຊົ້າ. ບາງເທື່ອກໍມັນຍັງເວັນກໍຊິຣີວິວເສັ້ນທາງໃຫ້ເບິ່ງທຸກຄົນ.